ທີ່ຫຼາຍໆຄົນຮູ້ຈັກ. ທັກທາຍສະບາຍດີພີ່ນ້ອງເນາະ, ມື້ນີ້ບ່າວຄຳຢູ່ທີ່ເສັ້ນທາງປະຫວັດສາດເນາະ, ນັ້ນກໍຄືເສັ້ນທາງລົດໄຟ. ຫຼາຍໆຄົນອາດຊິວ່າເສັ້ນທາງລົດໄຟລາວຈີນ, ບໍ່ແມ່ນເດີພີ່ນ້ອງ, ອັນນີ້ກໍຄືເສັ້ນທາງປະຫວັດສາດທີ່ວ່າສ້າງຂຶ້ນໃນສະໄໝຝຣັ່ງເສດປົກຄອງລາວເນາະ, ເຊິ່ງໃນປັດຈຸບັນນີ້ກໍຍັງແມ່ນວ່າຍັງມີທີ່ວ່າຮ່ອງຮອຍທີ່ເຮົາໄດ້ພົບ ໃຫ້ເຮົາໄດ້ເບິ່ງໄດ້ເຫັນເນາະ. ເຊິ່ງປັດຈຸບັນນີ້ກໍແມ່ນວ່າເສັ້ນທາງນີ້ກໍແມ່ນວ່າເພິ່ນໄດ້ສ້ອມໄດ້ແປງເລັກນ້ອຍເນາະ, ແຕ່ວ່າກິ່ນອາຍ ຫຼືວ່າຄາບເກົ່າໆ ກິ່ນອາຍ ຫຼືວ່າຮ່ອງຮອຍເກົ່າໆ ກໍຍັງຫຼົງເຫຼືອໃຫ້ເຮົາໄດ້ເບິ່ງໄດ້ຊົມກັນເນາະ. ມື້ນີ້ບ່າວຄຳມີໂອກາດທີ່ວ່າຊິພາພີ່ນ້ອງໄປຕິດຕາມເບິ່ງນຳກັນເນາະ. ມັນກໍມີຫຼາຍໆຢ່າງເນາະ ທີ່ວ່າຍັງເປັນຫຼົງເຫຼືອໃຫ້ຄົນລຸ້ນຫຼັງໄດ້ເບິ່ງໄດ້ຊົມກັນ. ໄປຕິດຕາມໄປເບິ່ງໄປຊົມນຳກັນພີ່ນ້ອງ. ເສັ້ນທາງນີ້ກໍແມ່ນວ່າຍາວພີ່ນ້ອງເອີຍ, ບ່າວຄຳກໍຊິກະກິໂລບໍ່ໄດ້ເນາະ, ເພາະວ່າຈາກນີ້ໄປກໍຊິແມ່ນພຸ້ນແຫຼະ ຊອດຂຶ້ນໄປພຸ້ນ ຮອດທ່າພະລັກເນາະ. ສ່ວນທ່າພະລັກນັ້ນກໍຊິມີອີກຈຸດໜຶ່ງ ນັ້ນກໍຄືຕໍໝໍ້ເນາະ ຫຼືວ່າເສົາ ເສົາທີ່ວ່າຄາວສະໄໝກ່ອນທີ່ວ່າເຂົາສ້າງ ໜ້າຈະມັນຫັກບໍ ຫຼືວ່າມັນແນວໃດ? ເພາະວ່າໃນປັດຈຸບັນນີ້ທີ່ບ່າວຄຳເຫັນນັ້ນກໍຄືມັນມີແຕ່ພຽງເສົາເນາະ, ແຕ່ວ່າຈຸດຂ້າງໜ້າທີ່ບ່າວຄຳຊິພາໄປເບິ່ງນັ້ນ ຄືມັນຍັງເປັນຮູບເປັນຮ່າງເນາະ, ຖືວ່າໃຊ້ງານໄດ້ເນາະ. ເພາະວ່າໃນປັດຈຸບັນນີ້ກໍແມ່ນວ່າຊາວບ້ານເຂດໃກ້ຄຽງກໍແມ່ນວ່າເຂົາກໍໃຊ້ເສັ້ນທາງນີ້ໄປເມືອໄຮ່ເມືອນາພີ່ນ້ອງເອີຍ, ເຂົາກໍໄດ້ຜ່ານສະພານທີ່ບ່າວຄຳຊິພາໄປເບິ່ງເນາະ. ໄປເບິ່ງນຳກັນພີ່ນ້ອງ. ເສັ້ນທາງອັນນີ້ກໍແມ່ນວ່າກ່ອນເນາະ ສ້າງຂຶ້ນກ່ອນສະໄໝພຸ້ນແຫຼະ ຝຣັ່ງເສດປົກຄອງລາວເນາະ, ແລ້ວກໍຄືກ່ອນ ຄ.ສ. 1975. ອັນນີ້ກໍຊິເປັນສະພານຄືກັນເນາະ, ແຕ່ວ່າເປັນສະພານນ້ອຍຕົວນີ້. ພາສາບ້ານເຮົາກໍຄືແມ່ນວ່າສະພານຂ້າມຫ້ວຍເນາະ, ເພາະວ່າແຖວນີ້ເປັນນ້ຳຫ້ວຍ, ທາງພຸ້ນກໍຈະເປັນທົ່ງໄຮ່ທົ່ງນາຂອງຊາວບ້ານເນາະ. ຖືວ່າກໍ່ສ້າງຂຶ້ນກ່ອນ ຄ.ສ. 1975 ເນາະ, ເພາະວ່າບ່າວຄຳເກີດມາກໍແມ່ນວ່າໄດ້ເຫັນແລ້ວເສັ້ນທາງເສັ້ນນີ້ເນາະ. ຖ້າເປັນແຕ່ກ່ອນ ຄາວສະໄໝບ່າວຄຳຍັງນ້ອຍ ແລ້ວແມ່ນວ່າເສັ້ນທາງນີ້ກໍຖືວ່າຢາກຫົກເຮື້ອເນາະ, ຢາກຫົກເຮື້ອ. ແຕ່ວ່າເນື່ອງໃນປັດຈຸບັນນີ້ ທາງບ້ານເມືອງເຮົາມັນຈະເລີນ ແລ້ວເພິ່ນກໍໄດ້ຂະຫຍັບຂະຫຍາຍສ້ອມແປງເນາະ, ສ້ອມແປງສ້ອມແຊມ ເພື່ອໃຫ້ປະຊາຊົນທີ່ວ່າໄດ້ສັນຈອນໄປມາ ກໍເປັນອີກເສັ້ນທາງໜຶ່ງທີ່ວ່າລັດໄປໃສ່ເສັ້ນທາງໄປຖ້ຳປາຜາ ຖ້ຳປາເສື່ອມ ພີ່ນ້ອງເນາະ, ຖ້ຳປາຜາ ຫຼືກໍຖ້ຳປາເສື່ອມ ທີ່ຫຼາຍໆຄົນຮູ້ຈັກ. ແຕ່ວ່າເນື່ອງໃນປັດຈຸບັນນີ້ແມ່ນວ່າຊາວບ້ານ ຫຼືວ່າຄົນໃນຕົວເມືອງເຂົາກໍຊິບໍ່ຄ່ອຍທ່ຽວເນາະ, ນອກເສຍຈາກວ່າຄົນໃກ້ຄຽງແຖບນີ້ເນາະ ທີ່ເຂົາໃຊ້ທ່ຽວໄປໄຮ່ໄປນາເນາະ. ແຕ່ໃນປັດຈຸບັນນີ້ກໍແມ່ນວ່າຫຼັກໆເລີຍກໍແມ່ນເຂົາທ່ຽວທາງເສັ້ນທາງໝາຍເລກທີ 12 ເນາະ, ແລ້ວກໍເຂົ້າສູ່ເສັ້ນໄປຖ້ຳປາຜາ ຖ້ຳປາເສື່ອມເນາະ, ເພາະວ່າເສັ້ນທາງນັ້ນແມ່ນເພິ່ນເຮັດສຳເລັດແລ້ວ, ການໄປການມາກໍສະດວກສະບາຍເນາະ. ຕອນນີ້ບ່າວຄຳກໍມາຮອດແລ້ວເນາະ, ນີ້ຄືເປັນອີກໜຶ່ງສະຖານທີ່ທີ່ວ່າຍັງຫຼົງເຫຼືອໃຫ້ອະນຸຊົນຄົນລຸ້ນຫຼັງເຮົາໄດ້ເບິ່ງໄດ້ຊົມ ພີ່ນ້ອງເອີຍ. ນັ້ນກໍຄືຮ່ອງຮອຍປະຫວັດສາດເນາະ ທີ່ວ່າສ້າງຂຶ້ນໃນສະໄໝຝຣັ່ງປົກຄອງລາວເນາະ. ຕິດຕາມໄປເບິ່ງນຳກັນ ຄວາມລະອຽດ ຫຼືວ່າລາຍລະອຽດເປັນຈັ່ງໃດ ພີ່ນ້ອງ. ກໍຖືວ່າສົມຄວນເດ້ພີ່ນ້ອງເອີຍ ເວລາເນາະ ເວລາ 50-60 ປີ ແຕ່ວ່າສະພາບຍັງຄົງເດີມ. ອັນນີ້ກໍຊິເປັນຕໍ່ ທາງນີ້ກໍຊິເປັນເສົາເນາະ ເປັນຫົວເສົາ. ຖືວ່າຜ່ານເວລາໄປຫຼາຍປີ ແຕ່ວ່າສະພາບຍັງຄົງເດີມພີ່ນ້ອງເອີຍ. ຖືວ່າຊາວບ້ານເພິ່ນກໍໄດ້ໃຊ້ງານການໄປການມາເນາະ ຖືວ່າບໍ່ທຳມະດາ. ເບິ່ງໃນການກໍ່ສ້າງໃນສະໄໝກ່ອນເນາະ ການກໍ່ສ້າງໃນສະໄໝກ່ອນບໍ່ທຳມະດາເດ້ພີ່ນ້ອງເອີຍ. ຜ່ານເວລາເປັນ ໜ້າຈະ 50-60 ປີເນາະ ໜ້າຈະ 50-60 ປີ. ຄິດໄລ່ເບິ່ງ ຄ.ສ. 1975 ແຕ່ວ່າສ້າງກ່ອນນັ້ນອີກ ຈົນມາເຖິງປັດຈຸບັນເນາະ ປີນີ້ກໍ ຄ.ສ. 2026 ພີ່ນ້ອງ. ແຕ່ວ່າການໃຊ້ງານ ຫຼືວ່າຮູບລັກຍັງຄົງເດີມເນາະ ຍັງບໍ່ມີການປ່ຽນແປງ. ຖືວ່າການໃຊ້ງານ ໂອ້ ບໍ່ທຳມະດາ. ພີ່ນ້ອງສັງເກດເບິ່ງຂອບສະພານເນາະ ຖືວ່າບ່າວຄຳເກີດມານີ້ເຫັນແລ້ວນະ ເຫັນສະພານຕົວນີ້ນີ້. ການໃຊ້ງານ ຫຼືວ່ານະວັດຕະກຳການກໍ່ສ້າງໃນສະໄໝກ່ອນກໍບໍ່ທຳມະດານະ. ຖ້າມາທຽບໃນປັດຈຸບັນນີ້ ພີ່ນ້ອງສັງເກດເບິ່ງ ມີແຕ່ຮ່ອງຮອຍແຕກນຳເລັກນຳນ້ອຍນະເນາະ. ຖືວ່າປູນແຕ່ກ່ອນນີ້ບໍ່ທຳມະດາເດ້ ຖືວ່າດີຄັກຂະໜາດ. ນ້ຳໂດນກໍຮູ້ສຶກວ່າແຫ້ງ ແຫ້ງຫຼາຍແລ້ວພີ່ນ້ອງ ໃສ່ເບັດໃສ່ຫຍັງໄດ້ເລື່ອງ. ສ່ວນທາງພຸ້ນກໍເປັນທົ່ງໄຮ່ທົ່ງນາເຂດບ້ານທ່າແຄເນາະ ເຂດບ້ານທ່າແຄທາງນັ້ນ. ແຕ່ວ່າສ່ວນຫຼາຍເຂົາກໍຊິບໍ່ຄ່ອຍເຮັດເນາະ ເພາະວ່າມັນໂອກາດມັນສ່ຽງຫຼາຍ ເພາະວ່າມັນຕິດລິມນ້ຳນີ້ ຕິດແມ່ນ້ຳເນາະ. ເພາະວ່າປີໃດຝົນຟ້າຫຼາຍກໍແມ່ນວ່ານ້ຳຖ້ວມເນາະ ຜົນຜະລິດກໍຊິໄດ້ໜ້ອຍ. ສ່ວນຫຼາຍເຂດບ້ານນີ້ເຂົາຫຼັກໆເລີຍກໍແມ່ນເຂົາເຮັດນາປັງ ຫຼືວ່ານາແຊງເປັນຫຼັກ. ກໍ ໂທ້ ບໍ່ທຳມະດາພີ່ນ້ອງເອີຍ ຜ່ານເປັນບໍ່ຈັກຈັກປີ ແຕ່ວ່າການໃຊ້ງານຖືວ່າຍັງຄົງເດີມເນາະ ການໃຊ້ງານກໍຍັງຄົງເດີມ. ສ່ວນເສັ້ນທາງນີ້ກໍແມ່ນໄປສູ່ອັນນັ້ນ ໄປສູ່ເສັ້ນທາງໄປຖ້ຳປາຜາພີ່ນ້ອງເອີຍ ລັດໄປທາງນີ້ກໍໄດ້ເນາະ. ຖ້າເປັນຍາມຝົນ ນ້ຳຖ້ວມ ນ້ຳຫຼາກ ແລ້ວແມ່ນໄປບໍ່ໄດ້ເສັ້ນນີ້ ເຮົາຕ້ອງໄດ້ໄປແຕ່ພຸ້ນ ໄປເສັ້ນທາງໝາຍເລກທີ 12 ເນາະ ຈຶ່ງໄປຖ້ຳພະ ຖ້ຳປາເສື່ອມໄດ້. ອັນນີ້ກໍເປັນອີກໜຶ່ງຈຸດເນາະ ທີ່ວ່າຄຳພາພີ່ນ້ອງມາເບິ່ງມາຊົມມື້ນີ້ ຖືວ່າເປັນເສັ້ນທາງລົດໄຟທີ່ກໍ່ສ້າງຂຶ້ນສະໄໝຝຣັ່ງປົກຄອງລາວພີ່ນ້ອງ. ກໍຖືວ່າຍັງຫຼາຍໆເນາະ ຫຼາຍໆຢ່າງທີ່ວ່າເປັນຮ່ອງຮອຍເກົ່າແກ່ເນາະ ໃນສະໄໝທີ່ວ່າບ້ານເມືອງເຮົາຍັງມີສົງຄາມເນາະ ແລ້ວກໍເປັນອະນຸສອນເນາະ ອະນຸສອນໃຫ້ລູກໃຫ້ຫຼານໄດ້ເບິ່ງກັນເນາະ ເພາະວ່າປະເທດລາວເຮົາຜ່ານເສິກຜ່ານເສືອມາບໍ່ທຳມະດາ ເພື່ອຊິມາເຖິງປັດຈຸບັນນີ້ເນາະ ຖືວ່າບໍ່ທຳມະດາພີ່ນ້ອງເອີຍ ຜ່ານຄວາມທຸກຄວາມຍາກເນາະ. ອັນນີ້ຈຶ່ງວ່າບ່າວຄຳມາເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງກັນເນາະ. ຍັງອີກສອງຈຸດພີ່ນ້ອງ ໄວ້ມີໂອກາດທີ່ວ່າໄປຖ່າຍທຳ ຫຼືວ່າໄປເກັບພາບບັນຍາກາດໃຫ້ພີ່ໃຫ້ນ້ອງເບິ່ງເນາະ. ນອກຈາກເສັ້ນທາງປະຫວັດສາດແລ້ວ ກໍຍັງມີຮ່ອງຮອຍທາງວັດຖຸບູຮານເນາະ ທາງວັດຖຸບູຮານນັ້ນກໍຄືເປັນກຳແພງຍັກ ເປັນສະຖານທີ່ໜຶ່ງທີ່ຂຶ້ນຊື່ປະຈຳແຂວງຄຳມ່ວນພີ່ນ້ອງ. ໄວ້ມີໂອກາດບ່າວຄຳຊິໄປເກັບພາບບັນຍາກາດເນາະ. ແລ້ວກໍມີອີກສະຖານທີ່ໜຶ່ງທີ່ວ່າທາງຊາວບ້ານ ຫຼື ຊາວເມືອງທ່າແຂກທີ່ວ່າເຂົາມັກໄປສັກກາລະບູຊາ ຫຼືວ່າຂໍພອນ ນັ້ນກໍຄືຮອຍພະບາດພີ່ນ້ອງ. ຖ້າບ່າວຄຳຈຳບໍ່ຜິດ ໜ້າຈະເປັນຂ້າງຂວາເນາະ ໜ້າຈະເປັນຂ້າງຂວາ. ໄວ້ມີໂອກາດບ່າວຄຳຊິໄປເກັບພາບບັນຍາກາດໃຫ້ພີ່ໃຫ້ນ້ອງໄດ້ເບິ່ງໄດ້ຊົມກັນເນາະ. ຝາກຕິດຕາມວິດີໂອໜ້າເນາະ. ບາຍບາຍ.